ວິທີກຳຈັດມົດແດງຈາກຕົ້ນສີດາ, ສີດາໃນຕຳນານ, ສີດາ ສີ່ຕົ້ນແລກທີ່ໂອເຮັດກະເສດແລກໆເລີຍ ປະມານ 6 ປີແລ້ວ, 5 ເຖິງ 6 ປີລະ. ອູດຄວັນໃສ່ເລີຍ. ເຜົາຈັ່ງຊີ້ກະຊິ ແຕນກະບໍ່ມີ, ປີນີ້ແຕນຫຼາຍ, ມົດແດງຫຼາຍ. ໃຜເຮັດກະເສດຕ້ອງມີບັນຫາເລື່ອງນີ້ເນາະ, ແຕ່ກະເປັນກຳລັງໃຈໃຫ້, ຕ້ອງຈຸດໄຟແບບນີ້ແຫຼະ. ແຕ່ວ່າໄຟໂອມັນຄືມາແຮງແທ້ບາດນີ້, ຕົ້ນສີດາກະໜ້າຈະໄປເຄິ່ງໜຶ່ງລະ. ກະຢ່າມັນເຖາະ, ເຮົາກະແຕ່ງກິ່ງ. ສີດານີ້ເປັນສີດາທີ່ທົນ. ຍາມເຊົ້າຈັ່ງຊີ້ ເວລາປະມານ 6 ໂມງ 6 ໂມງເຄິ່ງ. ຜູ້ໃດສົນໃຈໄອເດຍກະເອົາໄປໃຊ້ໄດ້ເດີ. ອູດແຕນ ອູດມົດແດງສົ້ມ. ຕົວນີ້ແມ່ນເຜົາກໍພ້າວ ທັງຂຸດທັງເຜົາ.